ຊ່ວຍເຫຼືອ 100,000 ກີບເນີ ເອົາໄປຊື້ແນວຢູ່ແນວກິນເດີພໍ່ເນີ. ໂດຍ ໂດຍ ໂອ້ ເພິ່ນກໍເນາະ ໂຕນເພິ່ນ ໂດຍ ພໍ່ແມ່ພີ່ນ້ອງ ສູ້ໆ ພໍ່ ສູ້ໆ ແບບອີ່ພໍ່ຍັງແຂງແຮງຢູ່ ອາຍຸຍັງຈະຍືນຍາວ ພໍ່ເອີຍ ເບິ່ງບ້ານເບິ່ງເມືອງ ໂດຍ ຫຼາຍປີຕໍ່ ສະບາຍດີເດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ໂດຍ ສະບາຍດີ ຄູດອຍ ສະບາຍດີ ສະບາຍດີ ໂດຍ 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 ສະບາຍດີ ໂດຍເນາະ ກະເນາະ ຕອນນີ້ເຮົາຢູ່ທີ່ບ້ານນີ້ເກາະ ຄູດອຍ ໂດຍ ໂດຍ ບ້ານໂຮມ ຈະເລີນ ໂຮມຈະເລີນເນາະ ບ້ານໂຮມຈະເລີນແມ່ນບໍ່ ເມືອງນາແລເນາະ. ໂດຍ ເມືອງນາແລ ແຂວງຫຼວງນ້ຳທາເນາະ. ໂດຍ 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 ກະເຮົາມາພົບພໍ້ອີກເຄສໜຶ່ງ ພໍ່ແມ່ພີ່ນ້ອງເອີຍ ກະເພິ່ນແນະນຳເຮົາມາ ອັນນີ້ເປັນເຮືອນເພິ່ນແຫຼະເນາະ ຕາມທີ່ເບິ່ງອັນເຮືອນນັ້ນເປັນເຮືອນຊູດິນເນາະ ແລ້ວກໍມີຝາໄມ້ແປ້ນໃສ່ແດ່ ແລ້ວກໍທາງເທິງອາດຈະເປັນໄມ້ແປ້ນ ບໍ່ພໍ ເພິ່ນກໍໃຊ້ເປັນສັງກະສີເນາະ ສັງກະສີຕາມທີ່ສັງເກດເປັນສັງກະສີເກົ່າເນາະ ທີ່ເພິ່ນເອົາມາໃສ່ ຫຼັງຄາກໍຄືກັນເນາະ. ດຽວບ່າວລີຈະພາພໍ່ແມ່ພີ່ນ້ອງຣີວິວເຮືອນເພິ່ນກ່ອນເນາະ ແລ້ວຈຶ່ງຈະເຂົ້າໄປໂອ້ໄປລົມນຳເພິ່ນເນາະ. ທາງຫຼັງເຮືອນເນາະ ເພິ່ນກໍໃຊ້ເປັນຝາໄມ້ເນາະ ໃສ່ເນາະ ສານ ແລ້ວກໍເປັນລາຍຂັດແບບນີ້ ກະເບິ່ງຕາມສະພາບກໍຖືວ່າເກົ່າແລ້ວແຫຼະນີ້ ຜຸພັງໄປເນາະ ຕາມການເວລາ. ສຳລັບຫຼັງຄາກໍເປັນສັງກະສີ. ເນາະ ດຽວເຮົາມາເບິ່ງທາງຂ້າງ ສຳລັບທາງນີ້ເນາະ ໜ້າຈະປະມານ 2 ແມັດປາຍ ຫຼື 3 ແມັດເນາະ ແລ້ວກໍທາງນີ້ພໍ່ແມ່ພີ່ນ້ອງ ໂອ້ ອັນນີ້ເປັນຕົ້ນກ້ວຍ ແລ້ວກໍອັນນັ້ນເປັນຮ່ອງນ້ຳເນາະ ເປັນຮ່ອງນ້ຳໄຫຼມາຕາມນີ້ເລີຍ ແລ້ວກໍມີຕົ້ນກ້ວຍເພິ່ນ ທາງຂ້າງເບື້ອງນີ້ກະ ເພິ່ນກະເຮັດຄືເບື້ອງນັ້ນເລີຍ ແຕ່ວ່າມັນໄມ້ແປ້ນໜ້າຈະບໍ່ພໍ ເພິ່ນກະໃຊ້ເປັນສັງກະສີເກົ່າເນາະ ມາຕາບໃສ່ ເພື່ອບໍ່ໃຫ້ລົມພັດ ຫຼືວ່າເວລາຝົນຕົກມາ ບໍ່ໃຫ້ຝົນສາດເຂົ້າໄປເນາະ ຕາມທີ່ເຮົາສັງເກດເບິ່ງ ນີ້ເນາະ ເອື້ອຍຜູ້ພາເຮົາມາກະຢູ່ນີ້. ສະບາຍດີເອື້ອຍ. ສະບາຍດີ. ໂດຍ ເພິ່ນພາເຮົາມາເນາະ ອະນຸຍາດຖາມໄດ້ ເອື້ອຍຊື່ຫຍັງເດ້? ຊື່ໝັ້ນ. ເອື້ອຍໝັ້ນເນາະ. ຢູ່ທີ່ບ້ານ ແມ່ນຫຍັງ ໂຮມ ຈະເລີນ. ໂຮມຈະເລີນເນາະ. ໂດຍ ໂດຍ ເພິ່ນພາເຮົາມານີ້ແຫຼະເນາະ. ນີ້ ອັນນີ້ກໍຄືເປັນສວນຂອງເພິ່ນ ເພິ່ນກຳລັງຈະເຮັດເນາະ ຄອກເປັດຄອກໄກ່. ໂອ້ໂທ້ ເຮືອນເພິ່ນຖືວ່າສົມຄວນເນາະ ເອື້ອຍໝັ້ນເນາະ. ເຈົ້າ. ໂອ້ ກໍເພິ່ນຊວນເຮົາມາເນາະ ເຮົາກໍຈະມາເບິ່ງຕົວຈິງນີ້ແຫຼະ. ກໍເປັນເຮືອນນ້ອຍໆ ຕາມທີ່ເບິ່ງຫັ້ນ ໜ້າຈະປະມານ 3 ແມັດ 3 ແມັດຄູນ 4 ແມັດປາຍນີ້ບໍ ຕາມເບິ່ງເນາະ. ແຕ່ວ່າຝາກໍຄືດັ່ງທີ່ເຮົາເຫັນນຳກັນເລີຍ ສ່ວນຫຼາຍກໍເປັນສັງກະສີເດ້ ແລ້ວກໍມີໄມ້ແປ້ນເຂົ້າມາເນາະ ເປັນໄມ້ແປ້ນເກົ່າ. ຫຼັງຄາກໍນີ້ແຫຼະ ຕາບນີ້ ຕາບນີ້ຕາບຫັ້ນ ພໍເປັນບ່ອນໂຮມບ່ອນນອນເນາະ ຄູຄິວເນາະ. ໂດຍ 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 ໂດຍ. ເຮົາສັງເກດເຫັນໄມ້ຂາວທາງເທິງນະ ຄູຄິວ ມັນຈະເປັນໄມ້ແບບໄມ້ຈິງຫັ້ນນະ ຫຼືວ່າບາງບ່ອນກໍເປັນໄມ້ໄຜ່ທີ່ເພິ່ນມາໃສ່. ໂດຍ ໂດຍ ໂຕທາງເທິງແມ່ນບໍ່? ໂດຍ. ເອົາ ເອື້ອຍ ຕະກີ້ເອື້ອຍບອກວ່າ ອັນສັງກະສີຫຍັງຕ່າງໆ ແມ່ນຊາວບ້ານເພິ່ນມາແປງໃຫ້ເນາະ. ອໍ ໂດຍ ໂດຍ ສະບາຍດີເນາະເອື້ອຍເນາະ. ສະບາຍດີ. ເອື້ອຍເພິ່ນນຳມາ ພີ່ນ້ອງເອີຍ ເພິ່ນແນະນຳພວກເຮົາມາ. ນີ້ອີ່ພໍ່ເພິ່ນນັ່ງຫັ້ນ ບໍ່ລີ. ໂອ້ ສັງກະສີແມ່ນຂອງຊາວບ້ານໃຫ້ອະ? ຂອງຊາວບ້ານໃຫ້ ເປັນອັນເກົ່າຂອງໂຮງຮຽນ ຕາມທີ່ເອື້ອຍເພິ່ນບອກ. ໂດຍ ໂດຍ. ແລ້ວກໍບ້ານນີ້ກໍເປັນ ມີແຕ່ຄອບຄົວດຽວນີ້ເນາະ ທີ່ລຳບາກແທ້ໆເນາະ. ໂດຍ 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 ໂດຍ. ກໍກັບເຮືອນຫຼັງໜ້າເຮືອນ. ຫຼັງຜູ້ຍິງຫັ້ນເນາະ. ໂດຍ ໂດຍ ໂດຍ. ໂອເຄ ໄປ ເຮົາໄປລົມເພິ່ນເນາະ. ໂດຍ ພໍໄປ ມີສາມຫຼັກຖານ. ສະບາຍດີ. ສະບາຍດີ. ໂດຍ ໂດຍ. ໂອ້ ບ້ານ ພີ່ນ້ອງ ເນາະ ຂໍອະນຸຍາດເດີ. ໜ່ວຍ 1 ເຮືອນເລກທີ 8 ພີ່ນ້ອງ ບ້ານໂຮມຈະເລີນເລີຍເນາະ. ໂອ້ ປ້າຍໃໝ່ ປ້າຍໃໝ່ໆເລີຍນີ້ ແຂວງຫຼວງນ້ຳທາ ເມືອງນາແລ ບ້ານນາໂຮມຈະເລີນ ໜ່ວຍ 1. ອັນໝົດຢູ່ນີ້ນີ້ເຫັນແຕ່ປ້າຍເນາະ ໄມ້ເນາະພໍ່ເນາະ. ເຈົ້າ ເຈົ້າ. ຄົນກໍຜູ້ເກົ່າເນາະ ຄົນກໍຜູ້ເກົ່າ. ນັ່ງຕັ້ງ ໂອ້ ໂດຍ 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 ບໍ່ເປັນຫຍັງ. ສະບາຍດີເນາະພໍ່ເນາະ. ເຈົ້າ ສະບາຍດີ. ໂດຍ ໂດຍ ພວກລູກພວກຫຼານເປັນຢູທູບເບີເດີພໍ່ເດີ. ເຈົ້າ ເຈົ້າ ເຈົ້າ. ເປັນຢູທູບເບີມາເບິ່ງອີ່ພໍ່ນັ້ນແຫຼະ ພໍດີອັນເອື້ອຍເພິ່ນແນະນຳມາວ່າ ອີ່ພໍ່ຢູ່ກິນກໍລຳບາກ ຢູ່ບ້ານເຮົາຫັ້ນແຫຼະ ກໍເລີຍຢາກມາເປັນກຳລັງແຮງໃຈໃຫ້. ເຈົ້າ ເນາະ. ເຈົ້າ ກ່ອນອື່ນກໍທັກທາຍສະບາຍດີ ຮູ້ຈັກກັນກ່ອນ. ໂອ້ ອີພໍ່ຊື່ຫຍັງເນາະ? ພໍ່ຊື່ໜໍ່ແກ້ວ. ພໍ່ໜໍ່ແກ້ວເນາະ. ເຈົ້າ ເຈົ້າ ໜໍ່ແກ້ວ. ອໍ ອາຍຸອານາມອີພໍ່ໄດ້ຈັກປີແລ້ວ? ອາຍຸໄດ້ 74 ປີ. 74 ກໍຖືວ່າສູງເຕີບເນາະ ບ່າວລີເນາະ. ແມ່ນ ສຳລັບຢູ່ບ້ານນອກບ້ານນາເຮົາຈັ່ງຊີ້ ໜ້າຕາພໍ່ເພິ່ນກໍຍັງ ຍັງໜຸ່ມຢູ່ເນາະ. ເຮັດວຽກກໍບໍ່ໄດ້ແລ້ວ ແຕ່ກິນໄດ້ນະ ບໍ່ຊິຕາຍອັນນັ້ນເນາະ. ຕາຍມັນຕາຍຊະ ເດັກນ້ອຍ ນ້ອງໜຸ່ມເຂົາກໍຕາຍໝົດ. ຢູ່ເຮັດຫຍັງ ຢູ່ທຸກຢູ່ຍາກນີ້ເນາະ. ອໍ ຄ່ອຍຢູ່ກ່ອນ ເບິ່ງບ້ານເບິ່ງເມືອງ. ບໍ່ຕາຍ ຍັງບໍ່ມີໝູ່ ບໍ່ມີຄູ່ ບໍ່ມີລູກ ບໍ່ມີຫຼານ ຄັນມີກໍຕາຍ. ໂອ້ ອັນນີ້ບໍ່ມີ ອັນນັ້ນລູກບໍ່ມີຫຼານ ມີກິນຕາຍ. ເໝືອນວ່າແຫຼະ ແຕ່ວ່າປາມາປົວແມ່ເຖົ້າ 14 ປີເນາະ ກໍມັນທຸກແລ້ວ ທຸກແລ້ວນີ້. ອໍ ເພິ່ນ ອີແມ່ນີ້ຫວາ ເພິ່ນບໍ່ສະບາຍ. ບໍ່ສະບາຍ ມື້ຜ່າຕັດ ຜ່າຕັດມາກໍມັນເຈັບ. ໂອ້ ປົວໄດ້ 14 ປີ ເມຍນີ້ນະ. ອໍ 14 ປີ ປົວກັນນະ ຮອດ 14 ປີພຸ້ນນະ. ເຈົ້າ ເຄາະຂອດໝົດ ດຽວນີ້ບໍ່ມີຫຍັງແລ້ວ ບໍ່ມີຫຍັງແລ້ວ ເຫຼືອແຕ່ໂຕຈ້ອນນີ້ແຫຼະ. ຢູ່ນຳລູກນຳຫຼານນີ້ແຫຼະ ທຸກມື້ນີ້ນີ້ ຫຼານນີ້ແຫຼະ. ເປັນຜູ້ເບິ່ງຜູ້ແຍງນະ. ໂດຍ ໂດຍ ຊາວບ້ານເພິ່ນເບິ່ງແຍງເນາະ. ເຈົ້າ ຊາວບ້ານເບິ່ງແຍງ ສັງກະສີ ອັນນີ້ກໍແມ່ນຊາວບ້ານເພິ່ນໃຫ້. ອັນນີ້ມັນຂອງ ບໍ່ແມ່ນຂອງ ຂອງສ່ວນລວມ. ອັນນີ້ມັນຂອງ ໂດຍ ໂດຍ ຊາວບ້ານ. ຊາວບ້ານເພິ່ນເອົາໃຫ້. ໂດຍ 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 ກໍຢູ່ໃນນີ້ແຫຼະ. ຊັ້ນອີພໍ່ກັບອີແມ່ບໍ່ມີລູກເຕົ້າເຂົ້າຈີນຳກັນນະ ດຽວນີ້ ຜູ້ມາລ້ຽງ ຜູ້ມາເກືອແດ່? ບໍ່ມີ ສະມາແຫຼະ ເປັນ ເກີດກ້ອນເບົ້າ ເປັນກ້ອນເບົ້າເນາະ ແລ້ວກໍຜ່າຕັດກ້ອນເບົ້າຢູ່ແຂວງ. ໂດຍ ໂດຍ ເສຍ 4 ລ້ານປາຍ ຍາມນັ້ນນະ ບໍ່ມີນະໂຍບາຍເທື່ອ. ຂ້ອຍກໍ ໂອ້ ຈຳເປັນແລ້ວ ກໍໄດ້ເສຍ ເສຍກໍຂາຍເຄາະຂອດໝົດລະ. ໃຊ້ມາຢູ່ກໍລະເຈັບ ຢູ່ປົວກໍຕຶກ ກໍບໍ່ດີ ກໍສຸດທ້າຍກໍຕາຍ. ໂດຍ ໂດຍ ລູກກໍບໍ່ມີເນາະ. ໂດຍ ເພິ່ນກໍເສຍໄປແລ້ວ ເພິ່ນເສຍໄປດົນແລ້ວບໍ່ພໍ່? ໄດ້ 4 ປີ ເຂົ້າ 5 ປີແລ້ວ. ໂດຍ ໂດຍ 4-5 ປີແລ້ວເນາະ. ຫຼັງຈາກນັ້ນມາກໍອີພໍ່ກໍຢູ່ຄົນດຽວ. ຢູ່ຄົນດຽວ. ອໍ ຢູ່ຄົນດຽວ ໄປຈ້າງ ໄປຢູ່ເມືອງ ຢູ່ແຂວງພຸ້ນ ໄດ້ປີໜຶ່ງ ໄປເຮັດຫຍັງກໍບໍ່ໄດ້ ໄປຕັດແຕ່ຫຍ້າ ບໍ່ໄຫວລະ ຄືນມາ. ໃຊ້ຈັກນີ້. ຈັກຕັດຫຍ້ານີ້ນະ. ຢູ່ບໍລິສັດຂອງເຂົານີ້ ຢູ່ໂຄງການເຂົາ. ໂດຍ ແມ່ນ ໂອ້ ອາຍຸເຮົາຫຼາຍແລ້ວເນາະ. ບໍ່ໄຫວລະ. ເຮັດບໍ່ໄດ້ເຂົາດ່າແນ່. ໂດຍ ດ່າຍ້ອນເກົາຫົວ ຄັນບໍ່ເກົາຫົວເຂົາບໍ່ດ່າ. ແລ້ວອັນຂໍຖາມແດ່ຊັ້ນ ອັນນີ້ນີ້ແມ່ນເຮືອນເຮົາອະ? ເຈົ້າ ແມ່ນເນາະ. ແມ່ນເນາະ. ອັນດິນທີ່ເຮົາຢູ່ແມ່ນດິນເຮົາບໍ່ຊັ້ນ? ດິນເຮົາ ດິນເຮົາ ດິນເຮົາເນາະ. ດິນເຮົາ. ອໍ ເຫັນສຽງແຕ່ ບໍ່ຊັ້ນ ນີ້ ເອົາອະທິບາຍອັນ ດຽວນີ້ມັນອັນ ເຮືອນນີ້ມັນຊາວບ້ານຊາວເມືອງເຮັດ. ໂດຍ ໂດຍ ເຮັດມັນເອົາແລ້ວນີ້ນະ ມັນເຮັດບໍ່ສ້າງ. ອໍ ແກ່ແລ້ວເຮັດບໍ່ໄດ້. ເຖົ້າແກ່ແລ້ວມັນເຮັດບໍ່ສ້າງ ນີ້ ນີ້ຊາວບ້ານເຮັດ ສັງກະສີແມ່ນອັນນ່າ ບ້ານເມືອງ. 2 ປີແລ້ວປະເຮືອນ. ໂດຍ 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 ເປັນຈັ່ງນັ້ນ. ໂດຍ ຄວາມທຸກຂອງມັນເປັນຈັ່ງນີ້ແຫຼະ. ອໍ ກໍບໍ່ ເປັນເຂົ້າປາອາຫານຈັ່ງຊີ້ເດ້. ປາອາຫານການກິນນີ້. ໂດຍ ອາຫານການກິນຈັ່ງຊີ້. ມັນກໍຫາກຸມຕົນເອງຢູ່ໃນນຳພີ່ນຳນ້ອງ ນຳລູກນຳຫຼານ ຢູ່ໃນພວກເຮົາຢູ່ ມັນມີລູກມັນມີຫຼານ. ໂດຍ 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 ຕົວນີ້ມັນຂອງອັນນ່າ. ໂດຍ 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 ຂອບໃຈຫຼາຍໆເດີ. ເປັນເຂົ້າເປັນຫຍັງແຕ່ລະມື້ນີ້ແມ່ນ ຜູ້ນີ້ກໍແມ່ນລູກ ແມ່ນລູກເອື້ອຍຂອງເມຍ. ໂອ້ ລູກເອື້ອຍຂອງເມຍ. ແລະຜູ້ນີ້ນີ້ແມ່ນສ່ຽວ ອັນນີ້ນະ. ໂດຍ ໂດຍ ແລ້ວເປັນອັນເຂົ້າເປັນຫຍັງນີ້ ສ່ວນຫຼາຍນີ້ເຮົາໄດ້ມາແບບໃດກໍ ຫຼືວ່າມີຄົນຊາວບ້ານມາໃຫ້ອະ ຫຼືວ່າເຮົາໄປຊ່ວຍວຽກເພິ່ນ? ຊ່ວຍວຽກໄປຮູດເຂົ້ານີ້ນະ ເຂົາກໍເອົາໃຫ້ເອົາກິນເນາະ. ເອົາໃຫ້ມື້ໃດມື້ໂກງໜຶ່ງບໍ່ນະ ເອົາໄປແຕ່ລະປີແຕ່ລະເທື່ອນີ້ ບັດນີ້ໄລຍະນີ້ກໍ ໂອ້ ຈຳເປັນແລ້ວ ເອົາໄປຊອກແຄມຊອກຕຽງອັນນີ້ນະ ໄປຂາຍນຳເຂົາ ໄດ້ຊື້. ຄັນບໍ່ມີແທ້ໆແລ້ວກໍໄປຂໍນຳລູກນຳຫຼານເຂົາ ເຂົາກໍເອົາໃຫ້ກິນ. ໂດຍ ຈັ່ງນັ້ນແຫຼະ. ກໍມີແຕ່ວ່າບ້ານໃກ້ເຮືອນຄຽງ ເພິ່ນມີວຽກມີຫຍັງກໍເພິ່ນກໍມາບອກເນາະ. ແລ້ວກໍໄປຊ່ວຍເພິ່ນ ເຈົ້າ ເພິ່ນກໍແບ່ງໃຫ້ກິນເນາະ. ເຈົ້າ ເຈົ້າ ປະມານນັ້ນ. ຖ້າວ່າເຮົາຈະເຮັດເປັນຂອງເຮົາກໍກຳລັງເຮົາມັນບໍ່ໄຫວແລ້ວເນາະ. ບໍ່ໄຫວແລ້ວ ບໍ່ໄຫວ. 70 ກວ່າປີແລ້ວນີ້. ແມ່ນເນາະ. ອີ່ພໍ່ແມ່ນຊົນເຜົ່າລື ຊົນເຜົ່າລາວນີ້ນະ? ເຜົ່າລື ແນ່ໆ ຫຼານນະ. ອໍ ໂດຍ ໂດຍ ບ້ານເກີດເມືອງນອນກໍຢູ່ນີ້ ແຕ່ກ່ອນເຂົາເອີ້ນວ່າບ້ານຫ້ວຍກາຍ ແຕ່ກ່ອນນະ. ບ້ານຫ້ວຍກາຍ. ບ້ານຫ້ວຍກາຍ. ເປັນຄົນເກົ່າຄົນແກ່ຢູ່ນີ້ເນາະ. ແລ້ວບັດນີ້ ໂດຍ ມາແລ້ວເປັນໂຮມຈະເລີນເນາະ ເອົາມາໂຮມກັນຫຼາຍ. ອໍ ບ້ານເຕົ້າໂຮມເນາະ. ຫຼາຍໆບ້ານມາຢູ່ນຳກັນ. ສາມສີ່ບ້ານມາຢູ່ນີ້ ກໍມີຫຼາຍຊົນເຜົ່າເດ້ເນາະ. ເຜົ່າຂະມຸກໍມີແມ່ນນະ. ມີແຕ່ເຜົ່າຂະມຸ. ສ່ວນຫຼາຍພວກ ມັນພໍກະໝູ່ ມັນພໍກະໝູ່ແລ້ວ ເຮົາລືເນາະ. ເຮົາລື ມີແຕ່ແນວສອງຄົນຫຼານນີ້. ອໍ ມີແຕ່ສອງຄົນຫຼານນີ້. ໂດຍ ຢູ່ນຳກັນ. ຢູ່ນີ້ ອີ່ພໍ່ຢູ່ນີ້ກໍແມ່ນດິນດອນອີ່ພໍ່ນີ້ຫະ ແມ່ນດິນທີ່ຢູ່ອີ່ພໍ່. ດິນເຂົາແບ່ງໃຫ້ນີ້ນະ ເຂົາປັກຫຼັກເຂດໝົດລະ. ໄທບ້ານເພິ່ນແບ່ງໃຫ້ເນາະ. ແລ້ວເຫັນທາງຂ້າງເຮັດສວນ ອັນນີ້ລ້ຽງໄກ່ ແມ່ນອີ່ພໍ່ລ້ຽງບໍ່? ໄກ່ກໍມີໂຕໜຶ່ງສອງໂຕ ໄກ່ກໍລ້ຽງ ກຽມເຮັດສວນນີ້ລະ. ນັ້ນແມ່ນອີ່ພໍ່ກຽມເຮັດສວນເນາະ. ເພິ່ນກຳລັງເຮັດສວນ ແຄມນ້ຳເນາະ ແຄມນ້ຳຫ້ວຍ ນ້ອຍໆ ໄຫຼຢູ່ຫັ້ນ. ເຮັດສວນ. ແລ້ວອັນ ຂໍຖາມຄືນຕື່ມໜ້ອຍໜຶ່ງ ອັນຕອນແມ່ເຖົ້າຍັງຢູ່ນີ້ ເຮົາຢູ່ເຮືອນບ່ອນນີ້ ຫຼືວ່າຢູ່ບ່ອນໃດ? ກໍບ່ອນນີ້. ບ່ອນນີ້ເນາະ. ບ່ອນນີ້. ອໍ ແລ້ວເຮືອນນີ້ເປັນແບບນີ້ຕັ້ງແຕ່ນັ້ນມາ ຫຼືວ່າ? ບໍ່ ຍາມແມ່ເຖົ້າຍັງຢູ່ ແລ້ວກໍເຮືອນດຽວ ເພາະເຮືອນສູງເນາະ ແຕ່ວ່າບໍ່ແມ່ນເຮືອນອັນນັ້ນແຫຼະ ເຮືອນແປ້ນເຮືອນຫຍັງແຫຼະ. ເຮືອນແປ້ນ ມັນກໍເຮືອນແປ້ນເນາະ ແຕ່ວ່າເຮັດ ຮູບຮ່າງເປັນຈັ່ງນີ້ ແຕ່ມຸງຝາ ໂດຍ ມຸງຫຍ້າ ໂດຍ ຕອນນັ້ນເນາະ ຕອນນີ້ມັນ ຕອນເຮົາວ່າເມື່ອກີ້ຫັ້ນ ເຮົາລະເອົາມັນເມືອງ ເອົາສັງສີມັນເມືອງຫັ້ນມຸງໃຫ້. ອໍ ນີ້ນະ ກໍຄືແຕ່ກີ້ຫັ້ນເພິ່ນມຸງຫຍ້າເນາະ. ເພິ່ນເອົາຫຍ້າມຸງຄູຄິວເນາະ. ແລ້ວບັດນີ້ອັນບ້ານເມືອງເພິ່ນກໍສົງສານແຫຼະ ບ້ານເມືອງເພິ່ນກໍນີ້ໄປເອົາສັງກະສີເກົ່ານີ້ມາເນາະ. ແລ້ວກໍມາມຸງມາແປງໃຫ້ ອັນນີ້ແມ່ນໄມ້ໂກມທີ່ເພິ່ນຕັດມາເລີຍຄູຄິວ. ແມ່ນແຫຼະ ແມ່ນແຫຼະ. ໂດຍ ໂດຍ. ນີ້ເພິ່ນຕັດມາບໍ່ໄດ້ເລື່ອຍບໍ່ໄດ້ຫຍັງຫັ້ນນະ. ບໍ່ເລື່ອຍ ຕັດເອົາໄມ້ ບໍ່ແມ່ນໄມ້ຫຼ່ຽມເນາະ. ແມ່ນ. ປົກກະຕິອັນນີ້ໃຊ້ຈັ່ງຊີ້ຕ້ອງເອົາໄມ້ຫຼ່ຽມເນາະ. ແມ່ນ. ຕອນໂນ້ນທີ່ມັນເປັນເຮືອນສູງ ແປວ່າເປັນເຮືອນໄມ້ອັນນີ້. ໂດຍ. ວ່າມຸງດ້ວຍໄມ້ຟາກ. ເຂົາຈະວ່າແນວນີ້ ແຕ່ວ່າສະເພາະອັນເຮືອນຂອງອັນອີ່ພໍ່ໂຕນີ້ນີ້ ຄັນມັນຍຸບ ເຮົາເລີຍບັງຄັບໃຫ້ມັນປຸກຂຶ້ນ. ຕອນນັ້ນມັນເຮົາເຮັດ ຕອນນີ້ກໍມັນເຮົານຳພາບ້ານເມືອງເຮັດແນວນີ້ນະ. ໂຕອັນເຮືອນມັນຢູ່ໃນນີ້ກໍເຮົາກໍນຳພາບ້ານເມືອງເຮັດ. ໂດຍ ມັນຈຶ່ງຢູ່ເທົ່າມື້ນີ້ຫັ້ນແຫຼະ. ໂດຍ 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 ໂດຍ. ຜູ້ເຖົ້າເພິ່ນພາແປງເນາະ. ຖ້າບ້ານເມືອງເພິ່ນບໍ່ແປງໃຫ້ກໍບໍ່ມີບ່ອນຢູ່ເດ້ເນາະ. ບໍ່ມີບ່ອນຢູ່. ນັ້ນແຫຼະ. ເພາະວ່າກຳລັງວັງຊາເຮົາກໍເຮັດບໍ່ໄດ້ແລ້ວ. ເຮັດບໍ່ໄດ້ແລ້ວ. ໂດຍ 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 ໂດຍ. ໂດຍ ໂດຍ ກໍຖືວ່າເນາະ ເປັນຂ້ອຍເປັນຢູ່ ໄປຈ້າງຢູ່ພຸ້ນນີ້ ເມື່ອນອນນີ້ມັນບໍ່ມີເດ້ ມັນປ່າ. ຈ້າງກໍບໍ່ໄດ້ເງິນ. ອ້ອນຳແຜ່ນຢາງກັ້ງຢູ່ພຸ້ນ ມັນນອນ ເນາະ. ອໍ ນາຍບ້ານນີ້ເພິ່ນເອີ້ນຊາວບ້ານມາລວມ ແລ້ວເອົາອັນສັງກະສີມັນນີ້ ຄວາມທຸກແຕ່ຜົມຈະເລີນນີ້ມີສາມຫຼັງ. ໂດຍ ແລ້ວອັນ ໂດຍ ໂດຍ ໂຕນີ້ ຂໍຖາມຄືນ ອັນອີ່ພໍ່ກໍເປັນຄົນເກົ່າຄົນແກ່ຢູ່ນີ້ເນາະ. ແມ່ນ. ປະເພດອັນດິນໄຮ່ດິນນາກໍມີ. ດິນໄຮ່ດິນນາກໍມີໜ້ອຍໜຶ່ງ ດິນໄຮ່ນີ້ແຫຼະບໍ່ມີນາ. ນາບໍ່ມີເນາະ. ເຂດນີ້ມັນເປັນດອຍເນາະ ເຮົາເຮັດນາບໍ່ໄດ້ເນາະ. ບໍ່ໄດ້. ມີແຕ່ດິນໄຮ່ເນາະ. ດິນໄຮ່ ດິນໄຮ່ ບາງຄົນກໍບ່ອນໜຶ່ງ ບາງຄົນກໍບ່ອນໜຶ່ງ ນີ້ຂອງພໍ່ກໍບ່ອນໜຶ່ງ. ລາວເຮັດໄຮ່ແລ້ວບໍ່ໄດ້ແລ້ວ ລາວກໍຢູ່ລາໆ. ດິນໄຮ່ນີ້ດຽວນີ້ຍັງມີຢູ່ເນາະ. ມີ ແຕ່ວ່າເອົາໃຫ້ລູກຫຼານເຂົາເຮັດ. ອໍ ແລ້ວກໍ ແຕ່ເຮົາເຮັດບໍ່ໄດ້ແລ້ວ. ເພິ່ນແບ່ງໃຫ້ກິນແລ້ວເນາະ. ເຂົາຊິແບ່ງກໍແບ່ງ ບໍ່ແບ່ງກໍຊ່າງວ່າແຫຼະ. ມີແຕ່ດິນເນາະ ເຫື່ອແຮງກໍບໍ່ມີແລ້ວເນາະ. ບໍ່ມີລະ. ຊຸມື້ກໍແມ່ນເພິ່ນແບ່ງໃຫ້ກິນນີ້ແຫຼະ ອີ່ພໍ່ເຮັດບໍ່ໄດ້ແລ້ວນີ້. ໂດຍ ແມ່ນ. ຊາວບ້ານຊາວເມືອງ ລູກຫຼານເອົາມາໃຫ້ກິນ ເອົາດີ. ເຮົາຢາກຖາມອັນນະ ພວກນ້ອງຢູ່ໃສມານີ້? ອໍ ລູກຫຼານແທ້ເປັນຄົນຢູ່ບໍ່ແກ້ວນະ. ຄົນຢູ່ບໍ່ແກ້ວ. ໂດຍ. ກະຄູຄິວກໍເປັນຄົນບໍ່ແກ້ວ ອັນນີ້ທີມງານ. ແລ້ວເຮັດວຽກຫຍັງ? ຂອບໃຈຫຼາຍ. ກະນີ້ແຫຼະ ອັນດຽວນີ້ກໍທຳມະດາກໍຈຸລູກຈຸນ້ອງຈຸນຸ່ງກໍເປັນຊາວໄຮ່ຊາວນານີ້ແຫຼະ ເຮັດວຽກປົກກະຕິທົ່ວໄປ ແຕ່ວ່າຖ້າວ່າວ່າງວຽກກໍອອກຊ່ວຍເຫຼືອສັງຄົມແບບນີ້ແຫຼະ ອອກມາເບິ່ງວ່າຄອບຄົວໃດທີ່ວ່າທຸກຍາກ ພໍທີ່ເຮົາຈະຊ່ວຍອີ່ຫຍັງກັນໄດ້ກໍຊ່ວຍກັນໄປ. ແລ້ວກໍເກັບພາບຄລິບວິດີໂອນີ້ ຖ້າຫາກວ່າມີຜູ້ໃຫຍ່ໃຈບຸນເພິ່ນເຫັນຄລິບວິດີໂອນີ້ເນາະ ເພິ່ນຢາກຊ່ວຍອີ່ຫຍັງກໍໃຫ້ເຮົາເຂົ້າມາຕື່ມ ເຮົາກໍຍິນດີທີ່ຈະເຂົ້າມາເປັນສະພານບຸນໃຫ້ເພິ່ນ. ແຕ່ນະ ບໍ່ແມ່ນອັນລູກນ້ອງທີ່ວ່າເຂົາອັນນ່າໂຄງການ ບໍ່ແມ່ນນະ? ບໍ່ ບໍ່ແມ່ນ. ບໍ່ແມ່ນ. ໂດຍ ບໍ່ແມ່ນ. ເຮົາ ແຕ່ອີ່ພໍ່ຢາກຖາມແດ່ ໃຫ້ຮູ້ ຢາກຮູ້ແດ່. ໂດຍ ໂດຍ ໂດຍ. ຢາກຮູ້ ໂດຍ ແຕ່ຮູ້ວ່າຢາກມີອັນນ່າໂຄງການເຂົາ ແມ່ນເຮັດຈັ່ງນີ້ຈັ່ງນັ້ນ ເຮົາ ອໍ ອີ່ພໍ່ຢາກຖາມແດ່ແນວນີ້ນະ. ໂດຍ ໂດຍ. ບໍ່ແມ່ນອັນໂຄງການນະພໍ່ເດີ ເປັນຢູທູບເບີ ນະ. ອັນຜູ້ໃຫຍ່ໃຈບຸນເພິ່ນເຫັນຄລິບ ເພິ່ນຢາກຊ່ວຍ ເພິ່ນກໍບອກພວກລູກມາອີກ ຫັ້ນນະ. ເຮົາມາຈັ່ງຊີ້ ເຮົາກໍຊ່ວຍເພິ່ນເລັກໆນ້ອຍໆ. ຢູ່ບໍ່ແກ້ວແລ້ວ ຢູ່ບ້ານໃດນັ້ນ? ຢູ່ຕ່າງບ້ານກັນ. ຕ່າງບ້ານ. ສ່ວນວ່ານ້ອງນຸ່ງຢູ່ບ້ານປຸງລາດ ເມືອງຜາອຸດົມ ແຂວງບໍ່ແກ້ວ. ໂດຍ. ແລ້ວກໍທາງຄູດອຍກໍຢູ່ ຫົວໜ້າທີມ ຢູ່ຕ່າງບ້ານ ຢູ່ຕ່າງເມືອງອີກ ຢູ່ນ້ຳຍອນເນາະ. ນ້ຳຍອນ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ສ່ວນຄູຄິວເພິ່ນກະຢູ່ບ້ານນ້ຳຍາວ ເມືອງຜາອຸດົມ ແຂວງບໍ່ແກ້ວ ແຕ່ວ່າເພິ່ນມາເອົາເມຍຢູ່ ບ້ານສິນອຸດົມ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ຫຼວງນ້ຳທາ. ໂດຍ ເພິ່ນມາເມຍຢູ່ນີ້ ເພິ່ນມາສ້າງຄອບຄົວຢູ່ນີ້. ຄັນຈື່ນະ ບ້ານເນາະ ບ້ານຂ້ອຍຢູ່ນະ ແຕ່ຄັນເວົ້າແຕ່ລືມນະ ອີ່ພໍ່ນີ້ນະ. ໂດຍ ໂດຍ ໂດຍ. ໂອເຄແລ້ວນີ້ ໂດຍ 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 ໂດຍ. ລຳບາກເນາະພໍ່ເນາະ ຢູ່ນີ້ເນາະ. ເຈົ້າ ລຳບາກ. ເພາະວ່າບໍ່ມີລູກມີຫຼານເບິ່ງແຍງເນາະ. ເຈົ້າ. ລູກເຕົ້າກໍ ໂອ້ ເພິ່ນບໍ່ມີເນາະ. ມັນບໍ່ຮອດວິບາກກຳເວນ ຄັນມັນຢາກຕາຍມັນກໍຕາຍງ່າຍເນາະ ແຕ່ບໍ່ຕາຍນະ ຮັດຄໍບໍ່ ມັນກໍຫາໃຈບໍ່ໄດ້. ຕະຫຼົກເລີຍພໍ່. ແທງໂຕບໍ່ ໂອ້ ເລືອດຊິອອກແນ່ ສ້າງໃຫ້ໄດ້ໃດ ກໍຈຳເປັນຢູ່ແນວນີ້ແຫຼະ. ກໍຢູ່ແນວນີ້ໄປແລ້ວ ເພິ່ນມີວຽກມີການກໍຊ່ວຍເພິ່ນ. ເຈົ້າ ພັກລັດບໍ່ ໂຄງການບໍ່ ຜູ້ໃດກໍໃຈບຸນເນາະ ກໍມາເຫັນ ກໍມາໂຜດມາພາຍ ກໍດີໃຈເນາະ ນົບຍົກມືສຸດແຂນ ແປນມືສຸດສອກນີ້ແຫຼະເນາະ. ໂດຍ ໂດຍ. ເພື່ອວ່າຄ້ຳຊູ ເສີມອັນອາຍຸນີ້ ເສີມຊີວິດນີ້ໄປຕໍ່ໄປເນາະລູກເນາະ. ໂດຍ ພໍ່ນະຄິດແຕ່ນັ້ນ ດຽວນີ້ນະ. ດຽວນີ້ຖ້າວ່າອັນພວກລູກມາຖ່າຍຄລິບອີ່ພໍ່ໄປ ກໍຈະມີຊາວບ້ານເພິ່ນເຫັນ ບາງທີເພິ່ນໄດ້ກາຍໄປກາຍມາແຖວນີ້ ເພິ່ນກໍຊິມາຢ້ຽມມາຢາມອີ່ພໍ່ ເພິ່ນກໍຊິມາເບິ່ງມາແຍງອີ່ພໍ່ແດ່ນະ. ເຈົ້າ ເຈົ້າ. ຄັນຫົວໜ້າໃຫຍ່ດູ ສຸມາແມ່ນໃຜ ກໍຢາກຮູ້. ເອົາ ອະທິບາຍໃຫ້ຟັງດູ. ພໍ່ກໍຢາກຮູ້. ມັນເປັນອັນນີ້ພໍ່ ຈຸລູກຈຸຫຼານຫັ້ນມາຖ່າຍຄລິບວິດີໂອແບບນີ້ເນາະ ລົງໄປໃນຢູທູບເນາະ ກະເຮົາກະບໍ່ ລູກຫຼານກະບໍ່ສາມາດບອກໄດ້ວ່າຈະຕ້ອງໄດ້ຊ່ວຍ 100% ຫັ້ນນະ. ມີແຕ່ວ່າລົງໄປປຶບ ຖ້າຫາກວ່າຜູ້ໃຫຍ່ໃຈບຸນເພິ່ນເຫັນຄລິບເນາະ ເພິ່ນເກີດວ່າ ໂອ້ ຢາກອີ່ໂຕນເນາະ ອີ່ໂຕນນີ້ພໍ ແລ້ວກໍສົ່ງເງິນມາ ຫຼືວ່າສົ່ງເປັນອັນໃດກໍດີ ມາຊ່ວຍເຫຼືອ ເປັນເສື້ອຜ້າ ເປັນແມ່ນຫຍັງກໍດີ ເຮົາກໍຈະເຂົ້າມາຊ່ວຍ. ແຕ່ວ່າຖ້າບໍ່ມີ ກໍບໍ່ເປັນຫຍັງ ບໍ່ຕ້ອງເສຍໃຈເດີ. ມັນເປັນລັກສະນະນີ້ ເຮົາບໍ່ໄດ້ໄປບັງຄັບຜູ້ໃດ. ວ່າບໍ່ເປັນຫຍັງ. ໂດຍ ໂດຍ. ອັນນັ້ນນີ້ພໍ່ກໍບໍ່ສົນໃຈ ພໍ່ສົນໃຈແມ່ນໃຜ ແມ່ນຫົວໜ້າໃຫຍ່ນີ້ ຢາກຮູ້ ຢາກຮູ້ເພິ່ນເປັນເຖົ້າແກ່ໃຫຍ່ເຮົານີ້ນີ້. ບໍ່ມີເນາະ ຜູ້ຄິວເນາະ. ໂດຍ. ໄປເບິ່ງຄວາມທຸກຄວາມຍາກ ຄວາມອັນຄົນເຖົ້າ. ໂດຍ. ເພາະວ່າໂຕນີ້ ພໍ່ ໂຕນີ້ມັນບໍ່ມີແບບວ່າຫົວໜ້ານີ້ ແບບວ່າເປັນອັນ ຖ້າເພິ່ນໃຈບຸນ ຜູ້ໃດຢາກເມດຕາອີ່ພໍ່ ຜູ້ໃດຢາກຊ່ວຍກໍເພິ່ນກໍມາຊ່ວຍ ຖ້າເພິ່ນບໍ່ຊ່ວຍກໍ ແລ້ວໄປ ກໍແລ້ວໄປ. ໂດຍ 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 ມັນຈະເປັນລັກສະນະແບບນັ້ນຫັ້ນແຫຼະ. ໂດຍ. ດຽວອັນລູກຫຼານຂໍເຂົ້າໄປເບິ່ງໃນເຮືອນກໍໄດ້. ເຈົ້າ ເຈົ້າ ໂອ້ ໄດ້ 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 ອະນຸຍາດເດີ. ສະບາຍ ສະບາຍ. ອະນຸຍາດເດີ. ເຂົ້າໄປເບິ່ງເລີຍ. ໄປ ຜູ້ຄິວ. ໂດຍ ໂດຍ ໂດຍ. ເຂົ້າໄປ ເຂົ້າໄປ. ໂອ້ ເຮືອນເພິ່ນກໍແປນຂະໜາດ ຜູ້ຄິວ. ສະອາດ ສະອາດ. ແມ່ນ. ແຕ່ວ່າເພິ່ນຢູ່ຄົນດຽວເດ້ພີ່ນ້ອງ ເຄື່ອງໃຊ້ເຄື່ອງສອຍກໍບໍ່ຄ່ອຍຫຼາຍ ບ່ອນຫຼັບບ່ອນນອນເພິ່ນກໍເປັນຫ້າງ ເປັນຫ້າງ. ແມ່ນ ເພິ່ນ ເພາະບ່ອນນອນກໍບ່ອນດຽວນະ ຜູ້ຄິວນະ. ໂດຍ ບ່ອນນ້ອຍໆຢູ່ ແລ້ວກໍອັນນີ້ເປັນບ່ອນດັງໄຟເນາະ. ດັງໄຟ. ໂອ້ ປ້າ ດັງໄຟນີ້ມັນຊິເອົາບໍ່ເນາະ? ເອົາ ເອົາ ແນ່ນອນເອົາ. ແນ່ນອນເລີຍເນາະ. ແຕ່ວ່າມັນບໍ່ມີເດ້ ບໍ່ມີບ່ອນແຍກເດ້ ບໍ່ໄດ້. ອັນນີ້ເປັນບ່ອນໃສ່ນ້ຳໃສ່ຫຍັງເພິ່ນ. ໂດຍ ໂດຍ ໂດຍ. ໂອ້ ຖ້ວຍນີ້ ຖ້ວຍເປັນຄົກເປັນຫຍັງ ອາດຈະມືດແດ່ເດີພໍ່ແມ່ພີ່ນ້ອງເນາະ. ນີ້ເປັນພາເຂົ້າພານ້ຳເພິ່ນກ້ອນນີ້ ອັນນີ້ແມ່ນອັນເທົາເຂົ້າເພິ່ນ. ສ່ວນບ່ອນຫຼັບບ່ອນນອນມັນກໍນີ້ແຫຼະ ຕາມສະພາບພໍ່ແມ່ພີ່ນ້ອງ. ໂອ້ ພຸ້ນ ອັນນີ້ເປັນເຜົາໄຟຫັ້ນນະ ເວລາເຮົາດັງໄຟນີ້ ຄູຄິວ ມັນຈະມີເຜົາດຳໆ ອັນນີ້ມາຕົກໃສ່ນີ້. ແມ່ນໆ. ອ້າວ ເບົາລີ. ໂດຍ. ເພິ່ນບໍ່ມີຜ້າເສື້ອກໍນີ້ ເມຍ ມີແຕ່ວ່ານ້ອຍໆ ແບບມັນເກົ່າແລ້ວ. ໂດຍ. ເຂົ້າສານກໍໜ້າຈະແມ່ນ ເຂົ້າສານ ໜ້າຈະເປັນເພິ່ນໄປຊ່ວຍຊາວບ້ານ ແລ້ວເພິ່ນແບ່ງໃຫ້ເນາະ. ແມ່ນໆ ເທົ່າທີ່ເພິ່ນບອກ. ໂອ້ ກໍລຳບາກເຕີບເນາະພໍ່ເນາະ. ເຈົ້າ ລຳບາກ ລຳບາກ. ໂດຍ ໂດຍ. ບໍ່ມີໃຜຈະລຳບາກຄືພໍ່ນະ. ກໍຄືພວກລູກໄດ້ບອກອີ່ພໍ່ໄປຕັ້ງແຕ່ຕົ້ນຫັ້ນແຫຼະເດີ ວ່າພວກລູກມາກໍຄືພວກລູກຢາກມາເປັນກຳລັງແຮງໃຈໃຫ້ອີ່ພໍ່. ເຈົ້າ ພໍດີ ເຈົ້າ ຖ້າມີຜູ້ໃຫຍ່ໃຈບຸນເພິ່ນເຫັນ ເພິ່ນເມດຕາປານີເນາະ ຫຼືວ່າຜູ້ທີ່ເພິ່ນເດີນໄປຕາມທາງນີ້ ເພິ່ນຫາກເມດຕາ ເພິ່ນເຫັນຄລິບນີ້ ເພິ່ນກໍຈັ່ງເຂົ້າມາຊ່ວຍເລັກນ້ອຍໆ ເຈົ້າ ຊື້ເຂົ້າຊື້ນ້ຳບໍ ຊື້ເສື້ອຊື້ຜ້າໃຫ້ອີ່ພໍ່ຈັ່ງຊີ້ນະ. ເຈົ້າ ແລ້ວມື້ນີ້ກໍພວກລູກໄດ້ມາເຫັນອີ່ພໍ່ແລ້ວ ພວກລູກກໍ ຊິໄດ້ຊົດຊ່ວຍອີ່ພໍ່ໄປຈັກເລັກຈັກນ້ອຍ. ເຈົ້າ ເຈົ້າ ເຈົ້າ. ເດີ ພໍ່ຊື້ເຜັດເກືອແປ້ງນົວໄປ ຄ້ຳຈູນເຈືອຈູນກັນໄປ. ໂດຍ ຊື້ແນວຢາກແນວກິນຫັ້ນແຫຼະ. ໂດຍ ໂດຍ ໂດຍ. ເດີ. ໂດຍ ໂດຍ ໂດຍ. ໂອເຄເນາະ. ເຮັດແນວໃດກໍພໍ່ນີ້ຂໍໃຫ້ເພິ່ນໄປລາຍງານໃຫ້ພໍ່ເຖົ້າຜູ້ໃຫຍ່ໃຈບຸນເຮົາເນາະ ມາຊ່ວຍເຫຼືອໃຫ້ແດ່ເນາະ. ໂດຍ. ອັນເພິ່ນຫາກເບິ່ງຄລິບນີ້ດອກ ຖ້າຫາກເພິ່ນວ່າ ອີ່ພໍ່ຫັ້ນ ອັນຢູ່ຄົນດຽວເປັນຕາໜ້າສົງສານແທ້ ເພິ່ນກໍຊ່ວຍມາຫັ້ນນະ. ເຈົ້າ ເຈົ້າ. ກໍເອົາແຕ່ເພິ່ນພິຈາລະນາເອົາເນາະ. ເຈົ້າ ເຈົ້າ. ຜູ້ໃຫຍ່ໃຈບຸນເພິ່ນ ເຈົ້າ ເຈົ້າ. ເບິ່ງຢູ່ກະ ຕ້ອງເບິ່ງແມ່ ບໍ່ລີ ເບິ່ງດີແທ້ເນາະ. ອ່ະ ພໍ່ ຈັ່ງຊັ້ນ ອັນນີ້ກະເງິນ 100,000 ກີບ ເອົາໃຫ້ອີ່ພໍ່ເອົາໄວ້ຊື້ເກືອແປ້ງນົວເດີພໍ່ເດີ. ເປັນເງິນຈາກຜູ້ໃຫຍ່ໃຈບຸນ ກໍຄືທາງແມ່ລິນເພິ່ນຢູ່ທາງສະວີເດັນ. ໂດຍ ເພິ່ນ ໂດຍ ໂດຍ. ຝາກໄວ້. ໂດຍ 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 ແຂງແຮງພໍ່ເອີຍ. ເຈົ້າ. ໂດຍ ກະອັນນີ້ກະເປັນເງິນຂອງຜູ້ໃຫຍ່ໃຈບຸນ. ເຈົ້າ. ກໍຄືທາງແມ່ໂຣສ ເພິ່ນຢູ່ທາງສະຫະລັດອາເມລິກາ. ເຈົ້າ. ເພິ່ນຝາກມາໄວ້ນຳລູກນີ້ແຫຼະວ່າ ກໍລະນີທີ່ພົບພໍ້ຜູ້ທີ່ລຳບາກຂາດແຄນ ກໍໃຫ້ຊ່ວຍກັນໄປຫັ້ນນະ. ມື້ນີ້ກໍມາເຫັນກໍຈະໄດ້ຊ່ວຍເຫຼືອ 100,000 ກີບເນີ ເອົາໄວ້ຊື້ແນວຢູ່ແນວກິນເດີພໍ່ເນີ. ເຈົ້າ. ໂດຍ ໂດຍ. ໂອ້ ເພິ່ນກໍເນາະ ຕົນເພິ່ນ ໂດຍ ພໍ່ແມ່ພີ່ນ້ອງ. ໂດຍ ສູ້ໆ ພໍ່ ສູ້ໆ. ແບບ ອີ່ພໍ່ຍັງແຂງແຮງຢູ່ ອາຍຸຍັງຈະຍືນຍາວ ພໍ່ເອີຍ ເບິ່ງບ້ານເບິ່ງເມືອງ. ໂດຍ. ຫຼາຍປີຕໍ່ໄປເດີ ພວກລູກເປັນກຳລັງແຮງໃຈໃຫ້. ໂດຍ. ສູ້ຕໍ່ໄປ. ອັນໃດກໍຂໍນຳລູກນະ. ໂດຍ. ໄປລາຍງານພໍ່ເຖົ້າໃຈບຸນນະ ຊ່ວຍເຫຼືອແດ່. ຂໍສາທຸ. ໂດຍ. ຊ່ວຍແລ້ວກໍດີເນາະ. ໂດຍ ອັນ ໂດຍ ໂດຍ. ຖ້າຫາກວ່າມີຜູ້ໃຫຍ່ໃຈບຸນຊ່ວຍມານີ້ ອີ່ພໍ່ຢາກໄດ້ຫຍັງບໍ່? ຢາກໃຫ້ເພິ່ນຊ່ວຍຫຍັງບໍ່ ດຽວນີ້ນະ? ສິ່ງທີ່ຕ້ອງການທີ່ສຸດນະ. ຕ້ອງການອັນອື່ນສ້າງວ່ານະ ຂໍໃຫ້ຊ່ວຍເງິນ ຕ້ອງການໃຫ້ພໍ່ຂ້ອຍຊື້ ຂໍພໍ່ຂ້ອຍແປງເອົາ. ອໍ. ຢາກໄດ້ເຮືອນນີ້ແຫຼະ. ໂດຍ. ເຮືອນຢູ່ນີ້ແຫຼະ. ໂດຍ ໂດຍ. ຢາກໄດ້ເຮືອນນ້ອຍຈັກຫຼັງພໍຢູ່ເນາະ. ເຈົ້າ. ດິນນີ້ແມ່ນດິນອີ່ພໍ່ແລ້ວເນາະ. ດິນພໍ່. ມີແຕ່ວ່າມີໄມ້ ມີຕອກ ມີສັງກະສີ ມີຫຍັງມາເຮັດເຮືອນກະຢູ່ນີ້ເນາະ. ໂດຍ ເຮັດຢູ່ນີ້. ໂດຍ ໂດຍ ໂດຍ. ດີໃຈບໍ່ພໍ່ ທີ່ວ່າມີຄົນມາຊ່ວຍເຫຼືອແບບນີ້ນະ? ໂອ້ ດີ. ດີໃຈເນາະ. ທີ່ຜ່ານມາເຄີຍມີບໍ່? ບໍ່ ບໍ່ມີ. ບໍ່ມີອະ. ອັນຈະເອົາຄົນແບບເອົາເງິນມາຊ່ວຍໃຫ້ຊື້ຢູ່ຊື້ກິນ ບໍ່ມີເນາະ. ມີແຕ່ຈຸເມືອງຈຸນັ້ນເຂົ້າມານີ້ກໍມີເຄື່ອງ ມີໂສ້ງ ມີເສື້ອ. ດີບໍ່ດີເຮົານຸ່ງບໍ່ໄດ້ຊ້ຳ ບໍ່ເອົານະ. ໂດຍ ໂດຍ ໂດຍ. ຊື້ ເປັນເສື້ອຜ້າພ້ອມມາແຈກເນາະ ບ່າວລີເນາະ. ໂດຍ. ບໍ່ຊັ້ນກໍໃຫ້ອີ່ພໍ່ແບບອວຍພອນໃຫ້ຜູ້ໃຫຍ່ໃຈບຸນທີ່ເພິ່ນເອົາເງິນໃຫ້ອີ່ພໍ່ໄດ້ ພໍ່ ອວຍພອນໃຫ້ເພິ່ນເດ້. ຂໍອວຍພອນ ສຸຂີສຸຂັງສຸຂະພະລັງ ນັບນີ້ຕໍ່ໄປ ຜູ້ໃຫຍ່ໃຈບຸນເຮົາ ໃຫ້ມີໂຊກມີລາບ ໃຫ້ຢູ່ດີມີແຮງ ໃຫ້ກ້າປັນລົມ ໃຫ້ຄົມປັນດາບ ປາບແພ້ສັດຕູ ຜີຢ່າຊົນ ຄົນຢ່າຕ້ອງ ຕ້ອງຢ່າໄຫຼເລີຍນະ. ຂໍໃຫ້ໝັ້ນໃຫ້ຍືນ ໃຫ້ລ່ຳໃຫ້ລວຍນະ. ສາທຸ. ສາທຸ. ພໍ່ກໍເຊັ່ນດຽວກັນເດີ. ເຈົ້າ. ຢູ່ນີ້ກະເປັນຮົ່ມໂພຮົ່ມໄຊໃຫ້ລູກຫຼານບ້ານເມືອງເຮົານີ້ແຫຼະ. ໂດຍ ຢູ່ ໂດຍ ອາຍຸໝັ້ນແກ່ນຍືນຍາວ. ໂດຍ. ເດີ ແຂງແຮງສຸຂະພາບ. ໂດຍ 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 ໂດຍ. ໂດຍ ກະມື້ນີ້ກໍຈຸລູກຈຸຫຼານໄດ້ເຂົ້າມາແລ້ວ ກໍມາໃຫ້ກຳລັງໃຈ ສູ້ໆຕໍ່ໄປ. ແນວໃດກະຢູ່ກັບລູກກັບຫຼານ ຢູ່ກັບບ້ານກັບເມືອງເພິ່ນນີ້ແຫຼະ ຄອຍຢູ່ຄອຍກິນໄປເນາະພໍ່ເນີ. ເຈົ້າ ເຈົ້າ. ມື້ໜ້າມື້ໃນ ຖ້າຫາກວ່າທາງທີມງານເຮົາໄດ້ມາທາງນີ້ ກໍຄ່ອຍມາຢ້ຽມຢາມຕື່ມ. ໂດຍ ໂດຍ. ຖ້າຫາກວ່າມີບຸນເຮົາເນາະ ບຸນເຮົາມີຕໍ່ກັນ. ໂດຍ ໂດຍ. ອາດຈະມີຜູ້ໃຫຍ່ໃຈບຸນ ເພິ່ນຈະເຮັດຫໍເຮັດເຮືອນໃຫ້ ແລ້ວຈຸລູກຈຸຫຼານຈຶ່ງຈະເຂົ້າມາຕື່ມ. ເຈົ້າ ແນວໃດກໍອວຍພອນໄຊໃຫ້ພໍ່ມີສຸຂະພາບແຂງແຮງເນີ. ໂດຍ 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 ໂດຍ. ເອົາ ບໍ່ຊັ້ນກໍເຮົາຈະໄດ້ກັບກ່ອນເນາະ. ໂດຍ ກັບກ່ອນເນີ ຈຸລູກຈຸຫຼານ ກັບກ່ອນເນີ. ຄັນລູກຫຼານຊິກັບ ຂໍໃຫ້ລູກຫຼານກັບໃຫ້ມັນປອດໄພ ໄປມັນຮອດ ສອດມັນເຖິງ ໃຫ້ປອດໄພ ຮອດຈຸດທີ່ໝາຍ ຮອດບ້ານຮອດເຮືອນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍນີ້. ສາທຸ. ສາທຸ. ໂອເຄເນາະພໍ່ເນາະ. ເຈົ້າ. ແລ້ວພົບກັນໃໝ່. ໂອເຄເນາະ ພໍ່ແມ່ພີ່ນ້ອງ ຕາມທີ່ ໂດຍ ໂດຍ ເຮົາໄດ້ເຂົ້າໄປສອບຖາມກໍ ອູ້ ໜັກໜ່ວງເນາະ ຄູຄິວເນາະ. ໜັກ ໜັກ. ເພິ່ນຫັ້ນແບບຢູ່ຜູ້ດຽວແທ້ໆເລີຍ ພໍ່ແມ່ພີ່ນ້ອງ ແບບກະເຖົ້າແກ່ໄດ້ແລ້ວຫັ້ນນະ. ສາເຫດທີ່ເພິ່ນບໍ່ມີເວລາທີ່ຈະສ້າງເນື້ອສ້າງຕົວເນາະ ກໍຄືເມຍເພິ່ນປ່ວຍເນາະ. ແມ່ນ ກໍຄືທາງແມ່ເຖົ້າເພິ່ນປ່ວຍ 14 ປີ ແມ່ນ ປົວກັນ ແມ່ນ ປົວກັນ 14 ປີເນາະ ແບບຈິຫາຍກໍບໍ່ຫາຍ ຈິດີກໍບໍ່ດີ ເພິ່ນກໍພາກັນອີລຸງຕຸງນັງເນາະ. ແມ່ນ ປົວກັນມານະ ໂອ້ 14 ປີນີ້ບໍ່ແມ່ນທຳມະດາ ຄູຄິວເນາະ. ແມ່ນໆ ແຕ່ກ່ອນ ແຕ່ກີ້ພໍ່ເພິ່ນກໍວ່າ ແຕ່ກ່ອນກໍພໍມີຢູ່ມີກິນຫັ້ນນະ. ໂດຍ ຍ້ອນປົວກັນຫັ້ນແຫຼະ ຫອບໄປນີ້ຫອບໄປນັ້ນ ໄປເມືອງບໍ ໄປແຂວງບໍ ຈົນວ່າໝົດເນື້ອໝົດຕົວເນາະ. ໂດຍ ແມ່ນ ປັດຈຸບັນກໍເລີຍບໍ່ເຫຼືອຫຍັງຫັ້ນນະພີ່ນ້ອງ. ແມ່ນ ແລ້ວກໍແມ່ເຖົ້າເນາະ ຫຼືວ່າເມຍຂອງເພິ່ນກໍໄດ້ເສຍໄປປະມານເກືອບໆ 5 ປີເນາະ. ໂດຍ ເກືອບໆ 5 ປີແລ້ວນະ ຕອນນີ້ເພິ່ນກໍກຳລັງກໍໝົດແລ້ວນະ ພໍ່ແມ່ພີ່ນ້ອງ ແບບ ແມ່ນ ແຮງງານຫັ້ນນະ ຄົນເຮົາອາຍຸ 70 ປາຍປີເນາະ. 74 75 ແລ້ວ ທີ່ມາເຮັດໄຮ່ເຮັດນາແບບຕອນໜຸ່ມໆ ກໍ ໂອ້ ເປັນໄປໄດ້ຍາກ ພໍ່ແມ່ພີ່ນ້ອງເອີຍ. ໂດຍ ໂດຍ ຕອນນີ້ກໍມີແຕ່ ຖ້າຫາກວ່າຊາວບ້ານເນາະ ມີວຽກມີການ ເພິ່ນກໍໄປຈັບເລັກໆນ້ອຍໆ ແມ່ນ ຕ່າງຊ່ວຍເຫຼືອໄປເນາະ ເຮັດ ເບົາເຮັດບາງພໍໄດ້ ໂດຍ ພີ່ນ້ອງເອີຍ ເພິ່ນກໍຊ່ວຍເປັນອັນຢູ່ອັນຢາກຫັ້ນແຫຼະ ເປັນເຂົ້ານ້ຳສຳປາ ເປັນເສື້ອເປັນຜ້າ ບາງເທື່ອເພິ່ນມີເພິ່ນກໍຊ່ວຍ. ໂດຍ ໂດຍ ກະຄັ້ງນີ້ກະທາງທີມງານເຮົາມາພົບມາເຫັນເນາະ ໂດຍ ກະ ໂອ້ ໄປເບິ່ງຕົວຈິງກະສະເທືອນໃຈ ພໍ່ແມ່ພີ່ນ້ອງ ກະບໍ່ຊ່າງຈະເຮັດອີ່ຫຍັງໄດ້ ກະມີແຕ່ໄດ້ເອົາເງິນຂອງຜູ້ໃຫຍ່ໃຈບຸນເນາະ ຊ່ວຍເຫຼືອໄປເບື້ອງຕົ້ນເນາະ. ໂດຍ ໂດຍ ກະທາງຊ່ອງຂອງບ່າວລີກະມີທາງແມ່ໂຣສເນາະ ຢູ່ທາງສະຫະລັດອາເມລິກາເນາະ ທີ່ເພິ່ນສົ່ງມາ ໂດຍ ເຮົາຊ່ວຍໄປ 100,000 ກີບເນາະ. ທາງຊ່ອງຂອງຄູຄິວກໍມີທາງແມ່ລິນເນາະ ຢູ່ທາງສະວີເດັນເນາະ ຊ່ວຍເພິ່ນໄປກ່ອນ 100,000 ກີບ. ກໍ ໂດຍ ແຕ່ກີ້ຫັ້ນຊຶ້ງໃຈຫຼາຍພີ່ນ້ອງ ຕອນທີ່ຍື່ນເງິນໃຫ້ເພິ່ນ ເພິ່ນກໍຮັບເອົາ ແລ້ວເພິ່ນກໍຂອບໃຈ ແລ້ວກໍພ້ອມກັບນ້ຳຕາໄຫຼຫັ້ນນະພີ່ນ້ອງ. ແມ່ນ ເພິ່ນກໍໜ້າຈະຊາບຊຶ້ງ ແລ້ວກໍດີໃຈ ເພາະວ່າບ່າວລີຖາມເພິ່ນວ່າບໍ່ເຄີຍມີຜູ້ໃດມາໃຫ້ຈັ່ງຊີ້ນະ. ໂດຍ ກໍຝາກພໍ່ແມ່ພີ່ນ້ອງເນາະ ທີ່ຢູ່ໃກ້ແຖວໆນີ້ ຖ້າເຫັນຄລິບນີ້ແລ້ວກໍໄດ້ຜ່ານໄປຜ່ານມາເສັ້ນທາງນີ້ເນາະ ນາແລໄປໜອງແຄນເນາະ ໂດຍ ໄປເມືອງຮຸນ ອຸດົມໄຊ ກໍມາຢ້ຽມຢາມເພິ່ນໄດ້ ມາໃຫ້ກຳລັງໃຈເພິ່ນໄດ້ ມາຊ່ວຍເຫຼືອເພິ່ນໄດ້ເນາະ ບໍ່ວ່າຈະເປັນເຄື່ອງເລັກເຄື່ອງນ້ອຍ ເຜັດເກືອແປ້ງນົວຫຍັງກໍແລ້ວແຕ່. ບ້ານໂຮມຈະເລີນເນາະເອີຍເນາະ ໂດຍ ບ້ານໂຮມຈະເລີນ ຈະເລີນເນາະພີ່ນ້ອງ ເນາະ. ໂດຍ ໂດຍ ຖ້າຫາກວ່າຜູ້ໃຫຍ່ໃຈບຸນທ່ານໃດເນາະ ເຫັນໃນຄລິບນີ້ນະ ຖ້າຫາກວ່າຢາກຊ່ວຍເພິ່ນເນາະ ໂດຍ ກໍສາມາດ ໂດຍ ຊ່ວຍໄດ້ໂດຍການກົດໄລກົດແຊເນາະ ຖ້າຫາກວ່າບໍ່ມີກຳລັງຊັບເນາະ. ໂດຍ ກົດໄລກົດແຊເພື່ອໃຫ້ຄລິບນີ້ໄປຮອດໄປເຖິງຜູ້ທີ່ມີກຳລັງຊັບ ພໍທີ່ຈະຊ່ວຍເພິ່ນໄດ້ທາງດ້ານເຮືອນເນາະ. ເພິ່ນວ່າຢາກໄດ້ເຮືອນແບບມັນດີກວ່ານີ້ໜ້ອຍໜຶ່ງ ແມ່ນ ເພາະວ່າຫຼັງຄາເຮົາໄປເບິ່ງກະມັນຖະຫຼົ່ມມາເນາະ. ແມ່ນ ກະມັນມີຄວາມສ່ຽງຫຼາຍທີ່ຈະປຶດອອກນະ. ແມ່ນໆ ເພາະວ່າເພິ່ນເອົາສັງກະສີເກົ່າໄປໃສ່ ແລ້ວກໍຖ້າວ່າເປັນຍາມຮ້ອນລະດູນີ້ກໍໜ້າຈະຮ້ອນພໍສົມຄວນເນາະ. ສຸດໆ ແມ່ນ ເພາະຫຼັງຄາກໍຕ່ຳ ແລ້ວກໍອ້ອມກໍເປັນສັງກະສີແດ່ນະ. ໂດຍ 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 ຂະໜາດເພິ່ນບໍ່ມີກຳລັງ ເພິ່ນກໍຍັງພະຍາຍາມເຮັດສວນ ພະຍາຍາມລ້ຽງໄກ່ແດ່ນະ. ໂດຍ ເພິ່ນກໍຢາກຈະມີຊີວິດທີ່ດີກວ່ານີ້ອີກໜ້ອຍໜຶ່ງເນາະ ໃນບັ້ນປາຍຊີວິດຂອງເພິ່ນ ພໍ່ແມ່ພີ່ນ້ອງເອີຍ. ໂດຍ ກໍເອົາເປັນກຳລັງແຮງໃຈໃຫ້ກັບເພິ່ນໄປພ້ອມໆກັນເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ກໍເນາະ ໂດຍ ຖ້າວ່າທ່ານໃດຢາກຊ່ວຍເຫຼືອກໍຕິດຕໍ່ມາຫາທີມງານເຮົາໄດ້ ບໍ່ວ່າຈະເປັນທາງຄູຄິວ ຄູດອຍ ບ່າວລີເນາະ. ໂດຍ ສາມຊ່ອງຂອງທີມງານເຮົາ ຕິດຕໍ່ມາໄດ້. ສຳລັບຄລິບນີ້ກໍຄູດອຍຖືກ້ອງໃຫ້ເຮົາເນາະ. ໂດຍ ກໍຈະໄດ້ ທາງທີມງານເຮົາຈະໄດ້ຂໍຕົວລາໄປກ່ອນ ເນາະ. ແມ່ນ ຊິໄດ້ເດີນທາງຕໍ່ພີ່ນ້ອງນີ້ ໃກ້ຊິຄ່ຳແລ້ວ ເສັ້ນທາງຍັງຍາວໄກເນາະ. ຄູຄິວ ໂດຍ ກັບບ່າວລີກັບຄູດອຍກໍຕ້ອງກາບຂອບຄຸນ ຂອບຄຸນເດີເນາະ ທາງຜູ້ໃຫຍ່ໃຈບຸນທັງສອງທ່ານ ຄືແມ່ໂຣສເນາະ. ໂດຍ ແລ້ວກໍແມ່ລິນ ຂໍໃຫ້ທ່ານທັງສອງ ພ້ອມກັບ FC ເບິດສູ່ຜູ້ສູ່ຄົນເນາະ ຈົ່ງມີແຕ່ຊີວິດທີ່ສຸກສະຫງົບ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ທ່ານໄດ້ດັ່ງຄຳມັກຄຳປາດຖະໜາເນາະ. ສາທຸ ສາທຸ. ໂອເຄເນາະ ບ່າວລີເນາະ. ໂອເຄເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຄລິບນີ້ທີມງານເຮົາຂໍຕົວລາໄປກ່ອນເນາະ. ໂດຍ ສະບາຍດີ ສະບາຍດີ. ສະບາຍດີ.